ອັນລ້ຽງໄກ່ນີ້ ລ້ຽງແບບໃດນີ້ນະ? ແບບຊິລ້ຽງແບບໄດ້ຕີໄດ້ຫຍັງບໍ່ ຫຼືວ່າຈັ່ງໃດ? ໄດ້ຕີຢູ່. ຮະ? ລ້ຽງໄວ້ຕີສັງວຽນ. ລ້ຽງໄວ້ຕີສັງວຽນ. ອັນນີ້ ຄິດວ່າຕົວເອງເຮັດໄດ້ບໍ່? ຮະ? ບໍ່ ໃຈມັກບໍ່ ຫຼືວ່າຈັ່ງໃດ? ໃຈມັກ. ຮະ? ໃຈມັກ. ໃຈມັກ ມັກເຕັມຮ້ອຍບໍ່? ມັນຕີກັນມ່ວນ. ມັກຕີກັນມ່ວນຊື່ນີ້ ເບິ່ງຈະຈັບລູກ. ຄືບ່າວຊຽງລົມກັບຂ້ອຍມື້ວານນີ້ ເຫັນລາວເວົ້າໃນ ພູດຄຸຍກັນມື້ວານນີ້ວ່າ ປະຕູປ່ອງຢ້ຽມນີ້ ຕົວນ້ອຍນັ້ນເຈັດລາວວ່າ ແລະປະຕູວົງຢືນນັ້ນສອງ ແລະປະຕູໃຫຍ່ນີ້ວົງໜຶ່ງ ແລະລວມກັນເປັນເກົ້າລາວວ່າ. ເອົ້າ ໃສ່ປະຕູໃຫຍ່ນຳຕິ? ຈັ່ງວ່າ ຕາມທີ່ລາວໄດ້ລົມກັບຂ້ອຍມື້ວານນີ້. ບໍ່ໄດ້ໃສ່ເປັນວົງຢືນຕິ? ຂ້ອຍຍັງຊິຖາມລາວໃໝ່ອີກຢູ່ ດຽວພໍ້ລາວອີກກ່ອນ. ລາວເວົ້າປະມານນີ້ມື້ວານນີ້ນະ. ເຫັນວ່າຢ່າວ່າໃສ່ເປັນວົງຢືນເບິດເລີຍ ມັນຊິດີກວ່າ. ໂອ້ຍ ເຮັດຫຍັງລູກນະ? ຮະ? ເຮີ້ຍ ວາດເອົາກັບໄຟພໍ່ໄປໃສກີ້ນີ້? ກັບໄຟພໍ່ໄປໃສ? ຢູ່ໃສ? ເອົາຢູ່ນີ້ເລີຍ. ໂອ້ຍເນາະ ໂອ້ ໂອ້ ເອົາກັບໄຟພໍ່ໄປຫຍັງອັນນີ້ເນາະ. ຈຸດໄຟກ່ອນພີ່ນ້ອງເອີຍ. ກໍມາແຕ່ຂ້າງນອກມື້ກີ້ນີ້ ພໍດີບ່າຍໂມງນີ້ເນາະ ວ່າຊິໄປເອົາຕູ້ຊັກຜ້າ ກໍຍັງບໍ່ທັນໄດ້ແປງຊ້ຳ. ຈັກມື້ໃດ ມື້ອື່ນກໍຈັກໄດ້ບໍ່ໄດ້ ບໍ່ໄດ້ກໍປະຫັ້ນແຫຼະ. ກັບອອກໄປເອົານ້ຳແດ່ເນາະ. ຄືນນີ້ແມ່ເພິ່ນກໍເຈັບທ້ອງເບິດຄືນ ລົງທ້ອງ ເມື່ອຍຢູ່. ໃຫ້ລູກເບິ່ງ ເບິ່ງ ພໍ່ຊິຈຸໄຟກ່ອນ ຈຸໄຟອັນນີ້ກ່ອນພີ່ນ້ອງເອີຍ. ຕົ້ມໜໍ່ໄມ້ກ່ອນ. ຕົ້ມໜໍ່ໄມ້ ຖ້າທີມງານລາວໃຕ້ກ່ອນ. ມີຫຍັງແດ່ພີ່ນ້ອງເອີຍ? ໜໍ່ໄມ້ນະເຈົ້າເນາະ. ມາຫາກິນແກງໜໍ່ໄມ້ນີ້. ເພິ່ນກຳລັງວ່າເຂົ້າມາພີ່ນ້ອງເອີຍເນາະ ແຕ່ວ່າທາງນີ້ຍັງບໍ່ທັນໄດ້ເຮັດຫຍັງເນາະ ກັບເມຍບໍ່ສະບາຍແດ່ ເລີຍເອົາແນວງ່າຍໆເນາະ ຊື້ປີ້ງໄກ່ເຂົ້າມາ ເພາະວ່າບໍ່ມີຄົນເຮັດ. ຄັນວ່າເມຍບໍ່ເມື່ອຍບໍ່ອັນເຈັບທ້ອງກະຊິໃຫ້ເມຍເຮັດຢູ່ເນາະ. ອັນນີ້ເພິ່ນເຈັບທ້ອງເບິດຄືນພີ່ນ້ອງ ຈົນບໍ່ໄດ້ຫຼັບບໍ່ໄດ້ນອນວ່າບຸນກໍໄດ້. ກໍເລີຍວ່າຊິເອົາເປັນປີ້ງໄກ່ເຊໂນເນາະ ກໍເລີຍຕ້ອນຮັບໝູ່ຄູ່ເນາະ. ເອີຍ ເນາະ ງົວນີ້ກໍໄດ້ ສະແມ່ນມັນຫຼາຍ ງົວຫຼາຍເນາະ. ໂອ້ຍ ບໍ່ມີງົວເຮົາຈັກໂຕ ງົວຫຼາຍກໍໄດ້. ຮະ ເບິ່ງລົດໄຖແລ້ວລູກ ລົດໄຖແລ້ວຫາ. ໂອ້ ເອົາ ໃຫ້ມັນຕິດກ່ອນຈັກໜ່ອຍເນາະ. ອ້າວ ສະບາຍດີເດີພີ່ນ້ອງເອີຍເນາະ ພົບເຈີກັນຢູ່ເຮືອນຢູ່ຊານຄືເກົ່າເນາະ. ເອົາ ພໍດີວ່າທາງເຊໂປນກະເຫັນວ່າໄມ້ 48 ຂາດເນາະ ແຕ່ວ່າເຫັນທາງທີມງານເຮົາກໍວ່າຊິຊື້ແລ້ວເນາະ. ເຫັນວ່າເພິ່ນລວບລວມເງິນກັນ ຜູ້ໃດມີແດ່ເນາະ ກໍເຫັນ FC ຄອມເມັນເຂົ້າມາ ເງິນຢູ່ນຳຜູ້ນັ້ນ ຢູ່ນຳຜູ້ນີ້ເນາະ ເງິນຢູ່ນຳບ່າວຍາວກໍມີຢູ່ 2,000 ບາດເນາະ ແຕ່ວ່າບ່າວຍາວກໍຄືຮູ້ແຫຼະ ຊ່ວງນີ້ລາວບໍ່ໄດ້ຄ່ອຍຂຶ້ນໄປພີ່ນ້ອງເອີຍເນາະ. ແລ້ວກໍທາງບ່າວເພິ່ງລາວກໍຫາກໍເດີນທາງບໍ່ ຫຼືວ່າຈັ່ງໃດເນາະ. ສ່ວນທາງບ່າວບຸນ ມີຢູ່ 5 ລ້ານນີ້ກໍຄືວົງກົບເນາະ ກໍຄືບ່າວບຸນໄດ້ແຈ້ງກ່ອນໜ້ານີ້ຢູ່ແລ້ວ ວ່າບ່າວບຸນຊິຮັບຜິດຊອບເລື່ອງວົງກົບເນາະ. ເອົາ ຖ້າວ່າຈັ່ງໃດກໍມື້ອື່ນ ຖ້າວ່າເດີນທາງກໍແມ່ນເດີນທາງມື້ອື່ນເນາະ. ມື້ນີ້ທາງເມຍກໍບໍ່ສະບາຍແດ່ເນາະ ແລ້ວກະວ່າຊິຢູ່ຕ້ອນຮັບໝູ່ຄູ່ເນາະ ມາແຕ່ທາງລາວໃຕ້ແດ່ ເພື່ອເພິ່ນຢາກມາເບິ່ງເຮືອນຊານຫຼັງນ້ອຍໆເນາະ ລິມຜີປ່າຊ້າ ພີ່ນ້ອງເອີຍເນາະ. ເອົາ ດຽວຈັ່ງໃດກໍຊິໂທຖາມທາງບໍ່ຕູນກ່ອນເນາະ ວ່າເພິ່ນຊິໃຊ້ວົງກົບຈັກວົງ ພີ່ນ້ອງເອີຍເນາະ ເພາະວ່າຕ້ອງຖາມກ່ອນເນາະ ບາງເທື່ອຂຶ້ນໄປແລ້ວຊິໄດ້ຊື້ໄປເລີຍ ຈັກວົງ ຈັກວົງເນາະ ບໍ່ຮູ້ວ່າຊິເບິດຫຼືບໍ່ແຫຼະ ຖ້າວ່າມັນຫຼາຍກໍເນາະ. ທາງນັ້ນກໍກຳລັງສ້າງເອີຍເນາະ ໄວລຸ້ນໃກ້ຕີທາງນີ້ ມາເບິ່ງທາງນີ້ກ່ອນເນາະ. ໂອ້ ເຮີ້ຍ ໂດຍ ນີ້ມາເບິ່ງ ນີ້ມາເບິ່ງເພິ່ນ ໂອ້ ຍັງວາງຕຳເດ້ລູກ. ອໍ ໂດ ໂອ້ ເຮີ້ຍ ເຮັດແນວໃດນີ້ນະ ເຮັດແນວໃດນີ້ນະ ຮະ ເຮັດແບບໃດນີ້ນະ? ໂອ້ ເນາະ ຊ່າງຈຳເປັນເນາະ ບໍ່ ຍັງແມ່ນອ້າວບັດນີ້ເນາະ ຍັງ ເອີ ຊ່າງໃຫຍ່ຊ້ຳໂຕນີ້ກະ ຊ່າງຈຳເປັນໄດ້ນີ້ນະ ນັ້ນກະນອນມືເນັບກົ້ນຢູ່ ບໍ່ ແລ້ວຊາຕິ ເປັນແນວໃດ ເບິດລິດບໍ່? ຢ້ານແມ່ນ ເອີ ເຂົ້າຫູເກົ່າມັນແລ້ວ ໂອ້ ຄືເບິດລິດໄວແທ້ ເອີ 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 ໂອ້ ເອີ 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 ໂດຍ ເອົາ ທາງນີ້ເຮັດຄອກໄກ່ເນາະ ໃຫ້ເຈົ້າຂອງອັນໄກ່ນະ ໂອ້ ສີດຫຍັງນະ ຄິວເດ້ ບໍ່ມາລູກ ມັນຄິວ ມັນຄິວ ເບິ່ງ ອ້າຍສີດຫຍັງນະ ຮະ ໂອ້ ລົດຫ້າງ ບ່າວບຸນ ຕັ້ງແຕ່ກີ້ພຸ້ນ ພີ່ນ້ອງເອີຍ ເຮີ້ຍ ເອົາ ເອົາ ເບິ່ງ ເບິ່ງ ຮະ ເບິ່ງ ສະບາຍດີລະ ເອີ ເອົາ ຢືນກ່ອນເນາະ ໃຫ້ຖາມກ່ອນ ໃຫ້ລຸງຖາມກ່ອນ ອັນລ້ຽງໄກ່ນີ້ ລ້ຽງແບບໃດນີ້ນະ? ແບບຊິລ້ຽງແບບໄດ້ຕີໄດ້ຫຍັງບໍ່ ຫຼືວ່າຈັ່ງໃດ? ໄດ້ຕີຢູ່ ຮະ? ລ້ຽງໄວ້ຕີສັງວຽນ ລ້ຽງໄວ້ຕີສັງວຽນ ອັນນີ້ ຄິດວ່າຕົວເອງເຮັດໄດ້ບໍ່? ຮະ? ບໍ່ ໃຈມັກບໍ່ ຫຼືວ່າຈັ່ງໃດ? ໃຈມັກ ຮະ? ໃຈມັກ ຢ່າມັກ ມັກເຕັມຮ້ອຍບໍ່? ເອີ ມັນຕີກັນມ່ວນ ມັນມັກຕີກັນມ່ວນຊື່ນີ້ ເບິ່ງຈະຈັບລູກ ເອີ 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 ໃສ່ເກີບໄປລູກໄປ ອັນນີ້ຄືມີຊຸມມີຫຍັງ ພີ່ນ້ອງເອີຍເນາະ ເອີ ເນາະ ກໍຄືໃຈມັກເພິ່ນວ່າເນາະ ທາງແມ່ເພິ່ນກໍໄດ້ເຮັດຄອກໃຫ້ ຊິຫາມໄປຕັ້ງໃສນີ້ນະ? ໄວ້ຂ້າງໜ້າພຸ້ນລະ ເອີ ໄວ້ມຸມນີ້ບໍ່? ໄວ້ແຖວນີ້ກໍໄດ້ນີ້ ເນາະ ຈັກໂຕໄກ່ທັງເບິດທັງມວນນະ? ຮະ? ເອົາ ໄກ່ຕົວເອງບໍ່ໄດ້ຮັບ ອັນນີ້ມີຫຸ້ນສ່ວນບໍ່ ຫຼືວ່າໄກ່ຜູ້ດຽວ? ຮະ? ບໍ່ຫາມ ໄກ່ນຳກັນບໍ່? ໃຫ້ໄກ່ຈະສອງໂຕນີ້ ເອີ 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 ເນາະ ຊຸມນີ້ນະ ຊຸມຂັງໄກ່ ເອົາ ກະມັກມັນຕີກັນມ່ວນເພິ່ນວ່າເນາະ ແມ່ເພິ່ນກໍໄດ້ຈັດຄອກໃຫ້ບາດນີ້ ນີ້ໄປຊື້ອັນນີ້ມາກິນນີ້ ພີ່ນ້ອງເອີຍເນາະ ມາຂັງ ມາຂັງເອົາ ຊ່າງກໍຊ່າງປ້າຕິ ຊ່າງປ້າຈຳເປັນ ເນາະ ສ່ວນລຸງຈັກຈະຕິງນອກ ລຸງນອກແຫຼະລຸງ ນອນມືເນັບກົ້ນຢູ່ເຮືອນ ຮຽບຮ້ອຍເນາະ ມັນຕ້ອງເພີ່ມອີກແລ້ວນະ ນອນມືເນັບກົ້ນ ນີ້ໄມ້ພະວາດ ເອົາເນາະ ດຽວຈັກໜ່ອຍຊິເຄື່ອນລົດອອກມານີ້ ພີ່ນ້ອງເອີຍ ມາ ມານັ່ງພີ້ກ່ອນ ຍັງເອົາໃບກ້ວຍຍັງອະ? ຮະ? ຫໍ່ສົ້ມຫຍັງນະ? ຫໍ່ສົ້ມໝູບໍ່? ໂອ້ ຕຽງ ອັນນີ້ກະອຽງ ພີ່ນ້ອງເອີຍ ສົງໄສຂີ້ດິນມັນຫຼຸບລົງ ມັນງຽງຂ້າງໜຶ່ງເນາະ ບໍ່ໄດ້ນັ່ງບໍ່ໄດ້ນອນແຕ່ເຫິງເລີຍ ເພເບິດເລີຍເນາະ ບ້ານເນາະ. ເອົາ ສະບາຍດີເດີພີ່ນ້ອງ. ເຫື່ອບໍ່? ເຊັດໃຫ້ພໍ່ແດ່ ໃຫ້ມາເຊັດໃຫ້ພໍ່ແດ່. ບໍ່ມີແຜ. ບ່າຍ ຊິເຂົ້າບ່າຍ 2 ໂມງແລ້ວພີ່ນ້ອງເອີຍ. ເອົາ ດຽວໂທຖາມທາງປະຕູນກ່ອນພີ່ນ້ອງເອີຍ ເລື່ອງວົງກົບເນາະ ເປັນຈັ່ງໃດ ໃສ່ຈັກວົງ. ເພາະວ່າ ຄຳວ່າເອົານັ້ນກໍມື້ອື່ນເນາະ ຊິເດີນທາງກ່ອນໄປຊື້ໃຫ້ຊ່າງເພິ່ນພີ່ນ້ອງເອີຍ. ຮະ ບໍ່ປິດ ບໍ່ປິດລູກ ບໍ່ປິດ ບໍ່ປິດ ພໍນີ້ກ່ອນ. ບໍ່ປິດກໍຄືບໍ່ປິດ ພໍ່ບອກຫາ ມັນລົ້ມໃສ່ຫົວ ບໍ່ໄດ້ ມັນເບິດອັນນັ້ນແລ້ວ. ໂທຫາປະຕູນກ່ອນ ໝູ່ວ່າເພິ່ນວ່າງຫຼືບໍ່ພີ່ນ້ອງເອີຍ. ບໍ່ທ້ອງລູກ ບໍ່ທ້ອງ. ນັ່ງຢູ່ ນັ່ງຢູ່ນີ້ ມັນນີ້ ນີ້ ເຢັນໆ ນີ້ ລົມພັດຮວງເຂົ້ານີ້. ເອົ້າ ເພິ່ນບໍ່ຮັບຊ້ຳບາດນີ້ ຂັບລົດຢູ່ບໍ່ເນາະ? ແນ່ ຕູນເພິ່ນບໍ່ຮັບຊ້ຳ. ໃສລູກ ມານັ່ງນຳພໍ່ພີ້ໄໝ? ໃສ່ຕູນນະ. ຮະ? ໃສ່ຕູນນະ. ພໍ່ໄອ້ຕີໜຶ່ງລູກ. ພໍ່ຕີໜຶ່ງ. ໂດຍ ເອີຍ ຄ່ອຍນັ່ງນຳພໍ່ນີ້. ເອົາ ສະບາຍດີປ້າລຸງກ່ອນ ສະບາຍດີປ້າລຸງ. ສະບາຍດີລຸງ. ປ້າລຸງ. ປ້າລຸງ. ວາດສະໜາພາມາຢູ່ກະຕູບເດີ. ຕົກນະຫາ ຕົກນະ ມາພີ້ໄວ້. ເອົາ ຖິ້ມເກີບພໍ່ລົງຍັງລູກນະ. ຖິ້ມເກີບພໍ່ລົງນະ. ແມ່ເພິ່ນເມື່ອຍແດ່ ກໍເລີຍມາຢູ່ນຳພໍ່ ອັນນັ້ນແດ່ເນາະ. ແມ່ເຈັບທ້ອງຕັ້ງແຕ່ກັບມາຈາກເຮືອນນ້ອງຜັດໄທເນາະ. ເພາະວ່າມື້ວານນີ້ໄປແລ້ວ ໄປຍ່າງອັນນັ້ນໄກແລ້ວ ເພິ່ນຫິວເຂົ້າເນາະ ຫິວເຂົ້າແລ້ວ ບ່າວບຸນພາເພິ່ນແວະກິນເຝີ ຫຼືວ່າກ໋ວຍຕຽວເນາະ ເພາະວ່າຫິວເຂົ້າແຮງແລ້ວໄປກິນກ໋ວຍຕຽວ ບາດນີ້ມາແລ້ວເຈັບທ້ອງເບິດຄືນເພິ່ນວ່າ ຈົນບໍ່ໄດ້ຫຼັບບໍ່ໄດ້ນອນ ເຈັບຈົນຍ່າງເຂົ້າຫ້ອງນ້ຳບໍ່ໄດ້ພຸ້ນແຫຼະເນາະ. ກໍເລີຍໄປຫາຊື້ຢາມື້ເຊົ້ານີ້ ວ່າຊິພາໄປຫາໝໍ ແຕ່ມື້ຄືນນີ້ເພິ່ນວ່າບໍ່ໄຫວ ເພິ່ນວ່າ ຖ້າໄປຢ້ານຕາຍກາງທາງ ເພິ່ນວ່າ ມັນເຈັບແຮງເດ້ ຢ້ານຫົນທາງມັນຍາກລຳບາກນີ້ ມັນຮ້ອນເນາະ. ກໍເລີຍຕົ້ມນ້ຳອຸ່ນ ເພິ່ນຕົ້ມນ້ຳອຸ່ນກິນ ກໍພໍຖູໆໄຖໆໄປຕອນນີ້ເນາະ ກໍເລີຍເຮັດຫຍັງບໍ່ໄດ້ເລີຍ. ມີແຕ່ໝູ່ ຖ້າໝູ່ຄູ່ມາກະ ບ່າວບຸນກະມີແຕ່ປີ້ງໄກ່ຫັ້ນແຫຼະເນາະ ກັບຊິຕຳບັກຖົ່ວອີ່ຫຍັງຫັ້ນແຫຼະ ພໍໄດ້ຍໍໝູ່ເນາະ. ຄັນບໍ່ທົ່ວບໍ່ເຖິງຈັ່ງໃດກໍຂໍໂທດຂໍອະໄພທາງທີມງານລາວໃຕ້ເນາະ ທີ່ຕ້ອນຮັບບໍ່ດີເນາະ. ຈັ່ງໃດຊະ ລູກເມຍກໍມາເປັນຊ້ຳມື້ນີ້ ໂອ້ຍເນາະ ໃຫ້ຄົນອັນວ່າເຮັດຫຍັງບໍ່ເປັນຊ້ຳບາດນີ້ ແຕ່ປີ້ງໄກ່ເຊໂນແລ້ວວ່າເນາະ. ເຮີ້ຍ ຮະ ເມື່ອຍບໍ່? ເອົາ ບ່າວຕູນໂທມາແລ້ວພີ່ນ້ອງເອີຍ. ສຳບາຍດີບ່າວຕູນ. ໂດຍ ສະບາຍດີ. ຫຍັງຢູ່ນໍ? ໂອ້ຍ ຫາກະອອກມາແຕ່ບ້ານນ້ອງປັບ ຫາກະຮອດເຮືອນນີ້ເອີຍ. ບໍ່? ແມ່ນ. ຝົນຕົກບໍ່? ໂອ້ຍ ສຸດຍອດ ຫາກະແດດນີ້ນະ. ເອົາ ອັນນີ້ກະຫາກະຢຸດ ຫວ່າງໜຶ່ງນີ້ອອກໄປຕະຫຼາດ ຕະຫຼາດເຕີ ຕະຫຼາດເປີນ. ຕົກຄືກັນບໍ່ຢູ່ບ້ານກະ? ໂອ້ ຍັງເບິດຄືນ. ພາຍຸເຂົ້າເດ້ນີ້ເນາະ. ແມ່ນ ມື້ນີ້ກະຕົກຢູ່ຈັກບໍ່? ເປັນຊ່ວງເພິ່ນອັນນີ້ກະໄດ້ ທາງພີ້ກໍ ຢ່າເຮັດລູກ ຢ່າເຮັດ. ມາພີ້ ມາພີ້. ບໍ່ໄດ້ເຕີ ບໍ່ໄດ້ເຕີຢູ່ນີ້ນະ ທາງເຂົ້າເຮືອນຄືເກົ່າ. ຄືເກົ່າບໍ່? ໂອ້ຍ ເກືອບພາລົດລົ້ມມື້ກີ້. ບໍ່ຖິ້ມເດ້ລູກ ບໍ່ຖິ້ມ ເອົາໄວ້ນີ້. ຢູ່ເຮືອນບໍ່? ແມ່ນໆ ຢູ່ເຮືອນ ຫາກະມາແຕ່ໄປຊື້ນ້ຳຊື້ໃນໄວ້ຫັ້ນແຫຼະ ຍັງເຫຼືອອີກ ສີເຂົ້າອີກ ບາດນີ້ມື້ອື່ນພຸ້ນລະ. ແນວໃດທາງເຮືອນນ້ອງປັອບ? ນະຕອນນີ້ບໍ່ ລ່າສຸດນີ້ກະທາງຊ່າງເພິ່ນເອົາໄມ້ພາສາລາຂຶ້ນໄປປິດທວນນັ້ນແຫຼະ ໂຕທາງໜ້າມັນນະ. ໃກ້ຊິແລ້ວແລ້ວລະ. ມື້ອື່ນນີ້ຍັງບໍ່ທັນໄດ້ລົງ ອັນວ່າເຮັດເຊັນເຮັດຫຍັງຕິ? ກໍບໍ່ແນ່ບໍ່ເວີນ ເພາະວ່າຈັກໜ້ອຍນີ້ເພິ່ນກໍຊິມຸງໂຕກະເຕີບ ໂຕມັນທາງໜ້າມັນນີ້ແຫຼະ ແລ້ວໂຕນັ້ນກໍເພິ່ນຊິໄດ້ເຂົ້າໂຕນັ້ນບໍ່ ຫຼືວ່າຊິປູແປ້ນມັນບໍ່ ແນວໃດ ດຽວເບິ່ງນຳກັນ. ໂອເຄ ອໍ ເພາະວ່າມັນມີທີ່ຈະດຳເນີນການຕໍ່ໄດ້ກໍແມ່ນໄມ້ແປ້ນນະ ໄມ້ແປ້ນກັບຢາເຊັນຝານີ້ແຫຼະ. ໂດຍ. ວົງກົບ ວົງກົບເນາະ ນີ້ແຫຼະ ຂ້ອຍຊິໂທໄປຖາມເຈົ້ານະ. ມື້ໃດຂຶ້ນມາ? ໂຢ ຄຳວ່ານັ້ນກະວ່າມື້ອື່ນນີ້ແຫຼະ ຄຳວ່ານັ້ນກະໄດ້. ບໍ່ໄດ້ຢູ່ວັນເຂົ້າພັນສາກ່ອນບໍ່? ບໍ່ໄດ້ເຂົ້າແລ້ວ ເຮັດແນວໃດຊະ? ເຂົ້າພັນສາ ເຂົ້າພັນສານີ້ວັນທີຫຍັງ 29 ບໍ່? ເຂົ້ານຳ 29 ເຂົ້ານຳຫຼັງກໍໄດ້ເນາະ ບໍ່ເປັນຫຍັງດອກຫັ້ນນະ. ມັນກໍຢູ່ກັບ ມັນບໍ່ແມ່ນຊ່ວງຫໍ່ເຂົ້າປະດັບດິນເດືອນ 9 ຕິ? ແມ່ນໆ ເພາະວ່າເຮົາອັນນັ້ນຢູ່ໃສກໍໄດ້ ບໍ່ໄດ້ນັ້ນປານໃດດອກ. ມັນຢູ່ທີ່ວ່າເຮົາຊິເຂົ້າແບບໃດເນາະ. ໂດຍ ເຫັນແລ້ວກໍພວກໄມ້ພວກຕອກຫັ້ນແຫຼະ ເຫັນບ່າວບຸນສາລະວັນວ່າຊິສັ່ງມາ ເພາະວ່າໄມ້ມັນບໍ່ພໍນະ ບ່າວບຸນ. ອໍ ສ່ວນທາງໄມ້ນັ້ນໃຫ້ບ່າວບຸນສາລະວັນບໍ່? ແມ່ນໆ ລາວວ່າຊິສັ່ງມາ ລາວວ່າຊິຮັບໃນສ່ວນນີ້ນະ. ລາວມີຢູ່ 5 ລ້ານເດ້ ບໍ່ຮູ້ວ່າ ໄມ້ 18 ມັນຕົກຢູ່ຈັກລ້ານບາດນີ້? ຈັ່ງວ່າ ດຽວເພິ່ນຊິໂທລົມກັນລະມັ້ງ. ເພາະວ່າຍັງຖາມພໍ່ຊ່າງລາວປະມານ 22 ໂຕ ແລ້ວກັບໄມ້ 5 ຄູນ 15 ເອົາປະມານຈັກ 2 ເຊັນລາວ. ເພາະວ່າເຮັດແມ່ບັນໄດກັບຂັ້ນເດ້. ເພາະວ່າສັ່ງມາກະຮູ້ຢູ່ ເພາະວ່າສັ່ງມານະ ເຮົາສັ່ງມາເຮັດກ່ອນ ເພາະວ່າເຮົາບໍ່ຮູ້ມັນຂາດເຫຼືອເທົ່າໃດ ເຮົາຈຶ່ງສັ່ງນຳເພິ່ນນຳຫຼັງຕອນສັ່ງໄມ້ກະ. ແມ່ນ. ບໍ່ ເພາະວ່າມັນກະຫຼາຍກວ່າຢູ່ແລ້ວ ເພາະວ່າເຮົາແອ້ມເບິດເດ້ ບໍ່. ອໍ. ເຮົາແອ້ມເບິດແລ້ວ ມັນບໍ່ໄດ້ຄືເຮືອນນ້ອງໃຈດີ ນ້ອງອັນລຽງເດ້. ແມ່ນໆໆ ເນາະ ມັນກໍເລີຍເພີ່ມເນາະ. ແມ່ນ ມັນກໍຕ້ອງເພີ່ມຢູ່ແລ້ວ. ບໍ່ ໄມ້ພວກໄມ້ເຊັນໄມ້ຫຍັງມັນ. ວົງກົບໃຊ້ຈັກວົງກໍ ວົງກົບເປັນລັກສະນະແບບໃດ ຮູ້ແລ້ວບໍ່? ຕາມທີ່ບ່າວຊຽງລົມກັບຂ້ອຍມື້ວານນີ້ ເຫັນລາວເວົ້າໃນ ພູດຄຸຍກັນມື້ວານນີ້ວ່າ ປະຕູປ່ອງຢ້ຽມນີ້ ໂຕນ້ອຍນັ້ນເຈັດລາວວ່າ ແລະປະຕູວົງຢືນນັ້ນສອງ ແລະປະຕູໃຫຍ່ນີ້ວົງໜຶ່ງ ແລະລວມກັນເປັນເກົ້າລາວວ່າ. ເອົ້າ ໃສ່ປະຕູໃຫຍ່ນຳຕິ? ຈັ່ງວ່າ ຕາມທີ່ລາວໄດ້ລົມກັບຂ້ອຍມື້ວານນີ້. ບໍ່ໄດ້ໃສ່ເປັນວົງຢືນຕິ? ຂ້ອຍຍັງຊິຖາມລາວໃໝ່ອີກຢູ່ ດຽວພໍ້ລາວອີກກ່ອນ ລາວເວົ້າປະມານນີ້ມື້ວານນີ້ນະ. ເຫັນວ່າຢ່າວ່າໃສ່ເປັນວົງຢືນເບິດເລີຍ ມັນຊິດີກວ່າ. ເຫັນລາວວ່າແນວນີ້ນະ ບ່າວບຸນ ກໍເລີຍມີແຕ່ວ່າດຽວປຶກສາກັນເບິ່ງອີກເທື່ອໜຶ່ງ. ລາວເວົ້າມື້ວານນີ້ ປະມານນີ້ແຫຼະ ວົງກົບກໍໄດ້ ຊິໄດ້ແຕ່ວົງໄດ້ນີ້ໜ້ອຍເນາະ. ແມ່ນ ຊິໄດ້ແຕ່ວົງຫັ້ນແຫຼະ ເພາະວ່າເງິນນຳຂ້ອຍມັນມີຢູ່ 5 ລ້ານເດ້. ຊິໄດ້ແຕ່ວົງ. ບັດບານມັນໄດ້ເຈີເນາະ ທັງທີມງານເຮົາ ໃຜຊິຮັບໃນສ່ວນບານນີ້? ຈັ່ງວ່ານະ ຂ້ອຍກໍບໍ່ຮູ້ຄືກັນເນາະ. ຄືເຫັນ FC ເພິ່ນຄອມເມັນເຂົ້າມາໄລ່ວ່າເງິນຢູ່ນຳຜູ້ນັ້ນຜູ້ນີ້ບໍ່? ແມ່ນ ກະທາງບ່າວຍາວກະໄດ້ແຊັດ ໄດ້ໄປລົມນຳລາວລະ ມື້ເຊົ້ານີ້ກະໄດ້. ລາວວ່າ ໄດ້ ລາວວ່າ ກະຍັງບໍ່ລືມດອກ ລາວວ່າ. ເພາະວ່າທາງບ່າວຍາວລາວບໍ່ໄດ້ຂຶ້ນໄປ ພີ່ນ້ອງເອີຍ. ແມ່ນ ເຫັນວ່າມີຢູ່ 2000 ວ່າຊັ້ນ ງົບນຳເຮືອນນ້ອງປັອບນີ້. ຖ້າເພິ່ນໄດ້ຂຶ້ນໄປ ຫຼືວ່າບໍ່ຂຶ້ນກະເພິ່ນຊິຝາກສົ່ງຕໍ່ບໍ່ ຫຼືວ່າຈັ່ງໃດກະຟັງເບິ່ງເນາະ ໂຕນີ້ກະໄດ້. ໂດຍ. ຖ້າວ່ານັ້ນກະວ່າບຸນເດີນທາງມື້ອື່ນແລ້ວຊະ. ຖ້າມື້ນັ້ນກະນັ້ນ ເພາະວ່າມັນກະອັນນັ້ນຢູ່ ບຸນນັ້ນກະປູແປ້ນຫຍັງນີ້ ກົບແປ້ນຫັ້ນແຫຼະ. ແຕ່ວ່າລາວດຳເນີນການຂັ້ນຕອນຕອນນັ້ນກະ ເລື່ອງແປ້ນນີ້ກະບໍ່ຮູ້ວ່າຊິພໍບໍ່ແຫຼະ ພໍ່ຊ່າງລາວວ່າ ປູໄປເບິ່ງກ່ອນລາວວ່າ. ພໍບໍ່ພໍກະຄ່ອຍວ່າກັນເນາະ. ແມ່ນ ຍັງຄຳນວນບໍ່ໄດ້ ລາວເບິ່ງກ່ອນລາວວ່າ. ນະ ໄປ ປະມານນັ້ນແຫຼະ ພວກກັນວົງກົບກໍໄດ້ ຕາມທີ່ບ່າວຊຽງເພິ່ນໄດ້ພູດຄຸຍນຳມື້ວານນີ້. ເລື່ອງບານນີ້ກະໄລ່ເບິ່ງອີກວ່າໃຜມີຫຍັງນຳເທົ່າໃດແດ່. ຕື່ມກັນ ວົງກົບວົງໃຫຍ່ນີ້ ມັນຕ້ອງເປັນບານຄູ່ເດ້ເນາະ. ແນວມັນແຫຼະ ກຳໃສ່ວົງໃຫຍ່. ເອີ ມັນກໍຊິແພງຂຶ້ນອີກເນາະ. ແນວມັນແຫຼະ. ເອີ ເຂົາວ່າ ຖ້າງົບເຮົາມີຈຳກັດກໍເອົາວົງຢືນດີກວ່າ ຂ້ອຍວ່າ. ເອີ ກໍວ່າແນວນັ້ນກໍໄດ້ຄືກັນ ເພາະວ່າມັນກະ ໄດ້ຍິນລາວເວົ້າ ໂອ້ຍ ຕົກໃຈເດ້. ໄດ້ຍິນລາວເວົ້າ ບ່າວຊຽງເວົ້າ ຄືຈັ່ງວ່າຄ້າຍໆຄືປະຕູ 7 ປີຫັ້ນນະ. ປະຕູ 7 ປີ ມັນເປັນວົງຄູ່ ອ້ອມນັ້ນນະ ອ້ອມຢູ່ ແຕ່ວ່າອັນເວົ້າເຖິງວົງກົບອັນນັ້ນເປັນບານຄູ່ວ່າຊະ. ບານໃຫຍ່ນະ. ໂຕທາງເຂົ້າບັນໄດລາວນະ. ຍັງໄດ້ຍິນລາວເວົ້າວ່າເອົາບານໃຫຍ່ບານໜຶ່ງ ອັນວົງໃຫຍ່ວົງໜຶ່ງ ແລ້ວກະວົງຢືນສອງວົງລາວວ່າ. ເອີ ຕາມທີ່ຄຸຍກັນເມື່ອວານນີ້. ຈັ່ງວ່າຊັ້ນເນາະ ເບິ່ງແຫຼະ ເບິ່ງເງິນແຫຼະ ນະ. ໂດຍ ບານຄູ່ ຖ້າມັນບໍ່ພໍກໍຈັ່ງວ່າກັນຕິເຮີ້ຍ. ໂຢ ເອົາຕາມງົບປະມານເຮົາມີແລ້ວເນາະ. ແມ່ນໆ ເພາະວ່ານ້ອງຂ້ອຍກໍຍັງເຫຼືອ 6-7 ແສນໜຶ່ງນະ ນ້ອງຂ້ອຍນະ. ເພາະມັນເຫຼືອຈາກທີ່ຂ້ອຍຈ່າຍໄມ້ຮອບທີ່ແລ້ວຫັ້ນແຫຼະ. ແລ້ວກໍຊື້ຕະປອກຕະປູໃຫ້ເພິ່ນນີ້ແຫຼະ. ໂດຍ ແລ້ວວັນນີ້ລະກະຊິອັນນັ້ນ ເຂົ້າໄປນີ້ຊິຊື້ເຂົ້າປີ້ເດ້ນີ້ ເຫັນພໍ່ຊ່າງລາວວ່າ ຢ້ານມັນບໍ່ພໍເດ້ ລາວວ່າ ຕະປູຕອກສັງກະສີນີ້ ລາວວ່າ. ໂດຍ ເຫັນບ່າວບຸນຊື້ໄປພ້ອມກັບແຜ່ນອາລູຊິງນັ້ນ ຮອບແລກນັ້ນ 6 ໂລ ຮອບ ຊື້ໃຫ້ອີກຮອບສອງນີ້ເທົ່າໃດບໍ່ 5 ໂລບໍ່. ໂດຍ ລາວວ່າຢ້ານບໍ່ພໍ ຄັນບໍ່ພໍກໍມີແຕ່ຕອກເບິ່ງ ດຽວບອກເຮົາວ່າ ດຽວເຂົ້າໄປຊິຊື້ເຂົ້າໄປໃຫ້ວ່າ. ແລ້ວໝູ່ຄູ່ມາມື້ໃດຊະ? ທາງຂ້ອຍກໍມັນກໍຢ້ານບໍ່ໄດ້ລົງດອກ ບ່າວບຸນເດ້ ທັງໄດ້ຍິນທັງບ່າວຈັນ ແລ້ວກໍມີໃຜແດ່ ເຫັນບ່າວບຸນສາລະວັນບໍ ຄຳລາວຊິບໍ່ປ່ຽນໃຈເດ້ ເຫັນວ່າຊິເດີນທາງມື້ອື່ນນີ້ແຫຼະ. ວ່າຕື່ນມາ 29 ແລ້ວ ອັນ ກໍຕັກບາດຢາດພົກເດ້. ເອີ ອາຈານລາວນີ້ແຫຼະ ຄຳວ່າເພິ່ນຊິບໍ່ປ່ຽນໃຈວ່າ ຄຳວ່າເພິ່ນລົງກໍແມ່ນເດີນທາງ ແຕ່ລຸງໜວດນັ້ນເດີນທາງແລ້ວ ເດີນນະ. ແມ່ນ. ເອົາຊັ້ນເນາະ ດຽວຈັ່ງວ່າກັນ ກະຄຳວ່ານັ້ນກະມື້ອື່ນເຫຼືອເຈົ້າຜູ້ດຽວບໍ່? ກະທັງ ລຸງເຮີມເນາະ ລຸງເຮີມ ລຸງເຮີມໜ້າຈະບໍ່ໄດ້ລົງດອກ. ໜ້າຈະບໍ່ໄດ້ລົງ. ກະຢູ່ກະຊິມີສອງຄົນ. ເອີ ຜົມອັນໜຶ່ງເພີ່ມມາອີກເດີ ບ່າວ ໄດ້ຍິນບ່າວຈັນວ່າບ່າວເຜິ້ງຂຶ້ນມາມື້ນີ້ຫວາ? ເອີ ເອີ. ຄຳນັ້ນກໍ ຄັນເພິ່ນຊິບໍ່ລົງອີກໄດ໋. ກໍຊິຖາມມັນແລ້ວ ບ່າວບຸນເອີຍ. ຄັນເພິ່ນຊິບໍ່ລົງປະອີກ ໄປຮອດແລ້ວກັບບໍ່? ແມ່ນ. ໄປເສຍນ້ຳມັນຫຍັງເນາະ. ໂດຍ ເອົາ ຊ່າງນັ້ນຈະໄດ້ຂຶ້ນມາມື້ນີ້ ຖ້າລົງພ້ອມລຸງລາວບືນບໍ່ຈັກ. ໂອ້ໂຫ ລາວຂຶ້ນໄປອັນເອົາເງິນ 2 ລ້ານ ອັນ FC ຄອມເມັນມາຫັ້ນບໍ່? ໂດຍ ເຫັນດອກ. ແລະກະນີ້ແຫຼະ ພາວ່ານັ້ນກະຟັງເບິ່ງມື້ອື່ນເນາະ. ໂດຍ ເພາະວ່າຢູ່ບ້ານກະບໍ່ໄດ້ມີຫຍັງເດ້ ກັບ ເພາະວ່ານັ້ນຊ່າງເພິ່ນຢາກໄດ້ວົງກອບວົງກົບກໍໄດ້. ແມ່ນ. ເອົາຕຽມມາໄວ້ໃຫ້ເພິ່ນເດີ ກະດີກັນ ມັນຈັ່ງບໍ່ຊ້ານະ. ລວມທັງເບິດ ລວມທັງເບິດມັນເກົ້າບໍ່? ບໍ່ແມ່ນເນາະ ບໍ່ແມ່ນເນາະ ເຈັດ ນ້ອຍນະ ເຈັດບໍ່? 10 ນ້ອຍເຈັດ 10 ເນາະ. 10 ພຸ້ນແຫຼະ ບ່າວບຸນເດ້ ແຕ່ວ່າມັນວົງ ແຕ່ວ່າຊິເອົາວົງຢືນສອງ ແລ້ວກະວົງໃຫຍ່ວົງໜຶ່ງນີ້ ຕາມທີ່ບ່າວຊຽງເວົ້ານະ ເປັນ 10 ພຸ້ນແຫຼະ. ແກ່ໄປເບິດບໍ່ເນາະເນາະ ຢ້ານແຕ່ບໍ່ເບິດນີ້ແຫຼະ. ເຈົ້າສອງຖ້ຽວກໍພໍດີກະເທີນຕິ. ເບິ່ງກ່ອນເນາະ. ໂດຍ ໂດຍ ເບິ່ງກ່ອນ ເບິ່ງກ່ອນ ດຽວອັນນັ້ນ ດຽວຕາມ ດຽວໄປພໍ້ທາງບ່າວຊຽງ ດຽວຕາມທາງບ່າວຊຽງອີກຮອບໜຶ່ງກໍໄດ້ ບໍ່ບຸນນີ້. ເພາະວ່າເພິ່ນຊິໃສ່ຕາມຄືເກົ່າບໍ່ ຫຼືວ່າແນວໃດ? ໂດຍ ລູກ ໂດຍ ເນາະ. ແມ່ຈ້ອຍເມື່ອຍແຮງບໍ່? ຮະ? ຢູ່ເຮືອນບໍ່? ຢູ່ເຮືອນ. ໂອເຄ ຈ້າ ຢູ່ບ້ານເດ້. ຮະ? ຝົນຕົກຕິຢູ່ບ້ານບໍ່? ຝົນຕົກ. ໂອເຄ ຊັ້ນດຽວໄປເບິ່ງເມຍກ່ອນ ເມຍເມື່ອຍແຮງ ເຈັບທ້ອງເມື່ອຄືນ. ເອົ້າ ເປັນຫຍັງນະ? ເຈັບທ້ອງ ລົງທ້ອງ ເຂົ້າຫ້ອງນ້ຳໝົດຄືນ ຈົນບໍ່ໄດ້ຫຼັບບໍ່ໄດ້ນອນ. ໂອເຄ ບ່າວບຸນ ໂອເຄ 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 ດຽວຈັ່ງໃດຈັ່ງວ່າກັນເນາະ. ໂດຍ ໂດຍ. ໂອເຄ ໂອເຄ. ໃຫ້ລູກແມ່ຢູ່ໃສ? ຫ້ອງບໍ່? ຫ້ອງນອນບໍ່? ແມ່ເມື່ອຍແຮງບໍ່? ໂອ້ຍ ເນາະ ພີ່ນ້ອງເອີຍ ເອົາຊະ ມີແຕ່ວ່າສຳລັບຄລິບນີ້ ບ່າວບຸນກໍຂໍລ່ຳລາໄປພຽງສ່ຳນີ້ເດີເນາະ. ເອົາ ສ່ວນເລື່ອງວົງກົບທາງນ້ອງປັອບນີ້ກະເບິ່ງກ່ອນເນາະ ເປັນຈັ່ງໃດກໍຄ່ອຍວ່າກັນເນາະ. ເພາະວ່າມື້ນີ້ຢູ່ບ້ານຢູ່ ພີ່ນ້ອງເນາະ. ເອົາ ຈັ່ງໃດກໍຕິດຕາມຮັບຊົມເນາະ. ດຽວເບິ່ງທາງນັ້ນກະ ແລະ ເພື່ອເພິ່ນແວະຫຼາຍໝ່ອງຫຼາຍບ່ອນເນາະ ກໍຄືຊິຄ່ຳເຕີບດອກ ເພື່ອເພິ່ນໄດ້ມາຢ້ຽມມາຢາມກໍໄດ້ ພີ່ນ້ອງ ມາເບິ່ງເຮືອນຮ້າງໆ ຢູ່ທົ່ງໄຮ່ທົ່ງນານີ້ແຫຼະ ພີ່ນ້ອງເນາະ. ເປັນຕາຢູ່ປານໃດດອກ ເຮືອນໝ່ອງຢູ່ກໍໄດ້ເນາະ. ໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ສະບາຍດີເດີ ເບິ່ງເມຍກ່ອນເນາະ. ອຶບ ໂອ້ຍ ເນາະ ເປັນຈັ່ງໃດບາດນີ້.